ນຖ້າເກີດກໍມີໜຸ່ມບາງຄົນກໍສົງໄສ ກໍຢາກຮູ້ເນາະ ວ່າຕ້ອງເຮັດວິທີໃດເນາະ ຕ້ອງເຮັດແບບໃດ ຈັ່ງຊິເອົາຊະນະແກ່ນ້ອງນ້ຳຢາດ ຊີ້ຫັ້ນນະ ຈັ່ງຊິໄດ້ມາເປັນຊູ້ເປັນແຟນນ້ອງນ້ຳຢາດ ຊີ້ນະ. ອໍ ແຕ່ຍັງບໍ່ທັນມີບໍ່ ແບບໜຸ່ມໄທແບບສະເໜີແບບຄົບກັບອ້າຍບໍ່ ປິດໃຈກັບອ້າຍບໍ່ ອ້າຍຊິພ້ອມດູແລ ແລະ ຊັບພອດຕົວນ້ອງໃນທຸກໆເດືອນນີ້ ມີບໍ່ຄົນສະເໜີມາແບບນີ້? ອັນນີ້ບໍ ຍັງບໍ່ເຫັນມີເລີຍ. ຍັງບໍ່ມີບໍ? ຍັງບໍ່ມີ. ຖ້າມີເດ ຖ້າສົມມຸດວ່າມີ ນ້ອງຈະພິຈາລະນາວ່າແນວໃດ? ຖ້າວ່າມີກະດີແບບນີ້ນະ. ກະດີ ກະຈະໄດ້ມີຄົນແບບມາຊ່ອຍຫັ້ນນະ ຊ່ອຍຫາ ຊ່ອຍເຮົາແບບນີ້ນະ. ແຕ່ນ້ອງຊິຍອມປິດຈິດປິດໃຈກັບເພິ່ນບໍ່? ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ຂອງບ່າວສີລາດໝູ່ສູ່ຜູ້ສູ່ຄົນເນາະ ຊິເປັນ FC ຝັ່ງລາວ ຝັ່ງໄທ ຫຼືວ່າຢູ່ຕ່າງປະເທດທຸກຄົນເນາະ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງບ່າວສີລາດເຊັ່ນເກົ່າເຊັ່ນເຄີຍທຸກຄົນ. ມາພົບມາພໍ້ກັບບ່າວສີລາດໃນມື້ນີ້ກໍຢູ່ທີ່ຮ້ານຂອງສາວໂສດນັ້ນເອງທຸກຄົນເນາະ. ຊຶ່ງສາວໂສດຄົນນີ້ເພິ່ນກໍໄດ້ມີການເຄີຍເປີດໃຈຫາຄູ່ມາແລ້ວທຸກຄົນເນາະ. ແຕ່ວ່າໃນໂອກາດມື້ນີ້ກໍທາງບ່າວສີລາດກໍຊິມາອັບເດດຫົວໃຈເພິ່ນ. ກໍມີ FC ຫຼາຍຄົນເນາະທີ່ຕິດຕາມເພິ່ນ ແລ້ວກໍຢາກຮູ້ວ່າປັດຈຸບັນນີ້ເພິ່ນມີແຟນແລ້ວບໍ່ ມີແຟນເປັນຕົວເປັນຕົນແລ້ວຫຼືຍັງທຸກຄົນເນາະ. ກໍມີຫຼາຍຄົນສົນໃຈ ແລ້ວກໍຮຽກຮ້ອງມາຢາກຮູ້. ທາງບ່າວສີລາດເອງກໍມີໂອກາດ ແລ້ວກໍມີເວລາເນາະ ມື້ນີ້ກໍໄດ້ອອກມາຫານ້ອງເພິ່ນ. ສຳລັບສາວໂສດນ້ອງຄົນນີ້ເນາະ ຈະມີແຟນຫຼືວ່າຍັງໂສດຢູ່ ດຽວເຮົາກໍຊິເຂົ້າໄປສຳພາດ ແລ້ວກໍຖາມນ້ອງເພິ່ນ ໃຫ້ນ້ອງເພິ່ນຕອບໂດຍຕົວເພິ່ນເອງດີກວ່າທຸກຄົນເນາະ. ໄປ ຊິເປັນຈັ່ງໃດ ເຮົາກໍເຂົ້າໄປຕິດຕາມມາພ້ອມກັນເລີຍ. ໂດຍ ມາພົບມາພໍ້ກັບສາວໂສດອີກແລ້ວທຸກຄົນມື້ນີ້ນະ. ຜູ້ຈົບຜູ້ງາມມື້ນີ້ ງາມຄືເກົ່າບໍ່ ຫຼືວ່າງາມກວ່າເກົ່າ? ກ່ອນອື່ນສະບາຍດີກ່ອນນ້ອງລະ. ສະບາຍດີ. ສະບາຍດີ. ໂດຍ ສະບາຍດີເນາະ. ສະບາຍດີທັງນ້ອງນ້ຳຢາດເນາະ. ແມ່ນ. ຫຸ່ນນ້ອງເປັນຕາແພງແຮງທຸກຄົນມື້ນີ້. ຖືວ່າແຕ່ດົນແລ້ວບໍ່ໄດ້ມາຫາເພິ່ນເນາະ ບໍ່ໄດ້ມາຫາເພິ່ນ ແຕ່ຮູ້ສຶກວ່າບັນຍາກາດຮ້ອນແຮງ. ເປັນໃດນ້ອງລະ ຢູ່ດີມີແຮງຢູ່ບໍ່? ກະໂອເຄຢູ່ ແຕ່ບໍ່ມີເງິນໃຊ້ ບໍ່ມີເງິນໃຊ້ນິດໜຶ່ງ. ຫຼັງປີໃໝ່ນີ້ປ່ຽນແປງ. ແມ່ນ ຫຼັງປີໃໝ່. ເອົາງ່າຍໆ ຂະໜາດສົງການກໍຍັງແບບວ່າ ຍັງບໍ່ໄດ້ປ່ຽນແປງນະຄະ ຍັງຄືເກົ່າ. ເປັນແນວໃດ? ແບບເງິນບໍ່ມີຫຼິ້ນຫັ້ນນະ. ເງິນບໍ່ມີຕອນຕົ້ນຢູ່ແລ້ວ ຫຼັງມາຍັງບໍ່ມີຄືເກົ່າ. ແມ່ນ. ໄປນຳປີເກົ່າບໍ່ຈັກບໍ່? ເນາະ ສະຖານະຫົວໃຈເປັນແນວໃດນ້ອງລະ? ກະຄືເກົ່ານີ້ແຫຼະ. ຄືເກົ່າ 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 ຄືໂສດບໍ່ຄືເກົ່າ ຫຼືວ່າມີຄົນຄຸຍຄືເກົ່າ? ກະມີຢູ່ ແຕ່ວ່າຍັງຄຸຍກັນໄປເລື້ອຍຫັ້ນນະ. ຍັງບໍ່ ແບບວ່າຍັງບໍ່ທັນແບບວ່າໄດ້ປິດໃຈກັບໃຜແມ່ນບໍ່ນີ້? ແມ່ນ ຍັງບໍ່ທັນປິດເລີຍ. ກະວ່າໃນມື້ໜ້າຊິປິດໃຈກັບໃຜຢູ່ບໍ່ນີ້ນະ? ກະໜ້າຈະມີຢູ່ ແຕ່ຕອນນີ້ນີ້ຍັງແບບ ເຮົາກະຍັງລອງຄຸຍແບບເພິ່ນຊິເຂົ້າໃຈເຮົາ ຫຼືວ່າເພິ່ນຊິເຂົ້າໃຈເຮົາບໍ່ ແບບນີ້ນະ. ເວລາເຮົາເຮັດວຽກເຮັດງານ ບາງມື້ເຮົາກະຊິບໍ່ໄດ້ຫຼິ້ນໂທລະສັບຫັ້ນນະ. ໂທລະສັບກະເລີໆຊິຕາຍແລ້ວຕອນນີ້ກະ. ໂທລະສັບກະຊິຕາຍ. ຊິຊັອດຕາມເຈົ້າຂອງເນາະ. ແມ່ນ. ກະສະແດງວ່າທຸກມື້ນີ້ມີຄົນຄຸຍຢູ່ ແລ້ວກະກຳລັງສຶກສາເບິ່ງກັນຢູ່ແມ່ນບໍ່ນີ້ນະ? ແມ່ນ. ເບິ່ງແບບວ່າຜູ້ຊາຍທີ່ເຂົ້າມາເຮົານີ້ຊິເຂົ້າໃຈເຮົາບໍ່ເນາະ? ແມ່ນ. ແລ້ວກະຊິຮັກເຮົາແທ້ບໍ່ ປະມານນີ້ແມ່ນບໍ່? ແມ່ນ. ໂດຍ ເປັນຄົນທາງໃດນະ? ອັນນີ້ບໍ່ ເຮົາກໍບໍ່ຮູ້ຄືກັນ ແບບບໍ່ໄດ້ຖາມຫັ້ນນະວ່າເພິ່ນຢູ່ແຖວໃດ. ກໍແບບໃດວ່າ ຄົນ ເປັນຄົນໄທຫຼືຄົນລາວ ຮູ້ຈັກບໍ່? ໜ້າຈະເປັນຄົນອີສານ. ຖ້າຄົນອີສານນີ້ບໍ່? ສະແດງວ່າຄົນລາວເສັ້ນທາງນີ້ບໍ່? ເພິ່ນເລີຍວ່າເວົ້າລາວ ຄົນກຸງເທບນຳບໍ່? ແມ່ນ. ໂດຍ ພໍຮູ້ອາຍຸເພິ່ນຢູ່ບໍ່ນ້ອງລະ? ອັນນີ້ບໍ່ ຍັງບໍ່ໄດ້ຖາມເພິ່ນໃດ ຄຸຍ ແຕ່ວ່າບໍ່ໄດ້ຖາມວ່າເພິ່ນອາຍຸແບບເທົ່າໃດ ແລ້ວກະແບບການຢູ່ແບບໄປມາເພິ່ນແນວໃດ ກະເຮົາກໍເປັນແບບບໍ່ຢາກຖາມເພິ່ນຫັ້ນນະ ແບບຍັງເດັກນ້ອຍຫັ້ນນະ ຊິຢາກຮູ້ເລື່ອງຂອງເພິ່ນມັນບໍ່ໄດ້. ບໍ່ຢາກລ່ວງເກີນ. ແຕ່ວ່າ ບໍ່ຢາກລ່ວງເກີນຫັ້ນນະ. ໂດຍ ນອກຈາກວ່າເພິ່ນບອກເອງເນາະ. ແມ່ນ. ແຕ່ວ່າເລື່ອງອາຍຸເດ້ຊະ ນ້ອງຮັບໄດ້ເທົ່າໃດເລື່ອງອາຍຸ? ກະບໍ່ຈຳກັດອາຍຸຫັ້ນນະ. ໂອ້ ສົມພໍນ້ອງກໍຈັ່ງບໍ່ຖາມເລື່ອງອາຍຸເນາະ. ແມ່ນ. ຕົວໃດກໍໄດ້ເບິດຫັ້ນນະ. ສະແດງວ່າເນັ້ນສະເພາະແຕ່ເວລາການໂອ້ການລົມແມ່ນບໍ່ນີ້ນະ? ແມ່ນ. ການຄຸຍກັນວ່າມັນຊິເຂົ້າໃຈກັນບໍ່ເນາະ? ແມ່ນ. ໂອ້ ແລະມີບໍ່ ຕັ້ງແຕ່ຄຸຍມາແບບວ່າຄົນທີ່ນ້ອງຄິດວ່າ ຄົນນີ້ຄືດີແທ້ ຄືແບບຄືດີກັບນ້ອງແທ້ຈັ່ງຊີ້ນະ ມີບໍ່? ກະມີຢູ່ ແຕ່ເພິ່ນກະຫາຍໄປແລ້ວຕອນນີ້. ເອົ້າ ຄືວ່າຫາຍໄປ ເປັນແນວໃດ ນ້ອງບໍ່ມີເວລາຄຸຍນຳເພິ່ນ? ເຮົາບໍ່ຄ່ອຍມີເວລາ ກັບແບບວ່າໂທລະສັບມັນກໍຢາກຕາຍແດ່ຫັ້ນນະ ແບບມັນຫຼົ່ນບໍ່ ນີ້ກະມັນຕາຍແລ້ວ ມັນຍັງບໍ່ໄດ້ໄປປ່ຽນເລີຍ. ແບບມັນຫຼິ້ນບໍ່ສະດວກຄືແຕ່ເກົ່າ. ແມ່ນ. ແບບມັນອາດຈະປະສົມປະສານກັນເລີຍເນາະ ໜຶ່ງມາເຈົ້າຂອງເອງກໍບໍ່ຄ່ອຍມີເວລາ ສອງມາໂທລະສັບກໍບໍ່ດີ ແບບຂີ້ຄ້ານຢາກຫຼິ້ນແທ້ເນາະ ວ່ານັ້ນເນາະ. ແມ່ນ ໂທລະສັບບໍ່ດີແລ້ວເຮົາກໍບໍ່ຢາກແບບວ່າ ບໍ່ຢາກຈັບເລີຍຫັ້ນນະ ຖ້າວ່າໂທລະສັບດີເຮົາກໍມີເວລາຕອບ ປົກກະຕິກໍຢູ່ນີ້ມັນກໍມີເວລາຫຼາຍ ກັບແບບວ່າ ແຕ່ມັນຄາຢູ່ແຕ່ໂທລະສັບນະ ເຮົາຫຼິ້ນຫຼາຍແລ້ວມັນຮ້ອນ ແລ້ວມັນຊິແບບເລີໆໄປເລື້ອຍໆຫັ້ນນະ. ເຮັດໃຫ້ອາລົມເສຍໄດ້ເນາະ. ແມ່ນ. ກໍເລີຍສູ້ແບບບໍ່ຈັບດີກວ່າແມ່ນບໍ່? ແມ່ນ ມີແຕ່ຄັນວ່າເພິ່ນໂທມາບໍ ເຮົາຮັບໄດ້ ເຮົາຄຸຍໄດ້. ໂອ້. ຖ້າຫຼິ້ນແບບແຊັດນະ ເຮົາວ່າຊິແຊັດໄດ້ຢູ່ ແຕ່ວ່າມັນຊິເລີໆຫັ້ນນະ ໂທລະສັບມັນແບບແຕກນະ. ຫຼິ້ນຕົວໜຶ່ງໄປຕົວໜຶ່ງ. ແມ່ນ. ເຮັດໃຫ້ເຮົາລຳຄານເນາະແນວນີ້. ລຳຄານ. ຄືຊິກະເຂົ້າໃຈໃນຄວາມຮູ້ສຶກຕົວນີ້ຢູ່ ກໍເຄີຍເຈີມາຢູ່ ເລື່ອງໂທລະສັບເນາະ. ຖ້າມັນຫຼິ້ນຍາກ ຫ້ວຍ ເຮົາກໍບໍ່ຢາກຫຼິ້ນ ບໍ່ຢາກຈັບ ບໍ່ຢາກວາງພຸ້ນແຫຼະ. ສົມມຸດວ່າທາງ FC ເອື້ອຍນີ້ເນາະລະ ເພິ່ນນີ້ຢາກທຳຄວາມຮູ້ຈັກກັບນ້ອງນີ້ ຍັງມີສິດຢູ່ບໍ່? ໄດ້ ແບບທັກມາແບບໂອ້ລົມ ໂອ້ລົມໄດ້ແບບນີ້ນະ. ກໍຄືຊິໄດ້ຢູ່ ເພາະວ່າທາງນ້ອງເພິ່ນເອງກໍຍັງບໍ່ໄດ້ທັນແບບວ່າມີເຈົ້າຂອງແບບເປັນຕົວເປັນຕົນເນາະ. ແມ່ນ. ກໍຍັງຢູ່ໃນລະຫວ່າງການສຶກສາເບິ່ງກັນຢູ່. ໂດຍ. ແຕ່ບໍ່ແນ່ ຄົນມາກ່ອນຫຼືມາຫຼັງ ກໍມັນຢູ່ທີ່ວ່າການກະທຳເນາະ. ໂດຍ. ໂດຍ ໂດຍ ໂດຍ. ໄດ້ເຫັນໜ້າເຫັນຕາເພິ່ນຢູ່ບໍ່ນະ? ກະບາງຄົນກະເຫັນ ບາງຄົນກະບໍ່ເຫັນຫັ້ນນະ. ສຳລັບຄົນທີ່ໄດ້ເຫັນໜ້າຕານີ້ ໂອ້ ສຳລັບນ້ອງໂອເຄຢູ່ບໍ່? ກະໂອເຄຢູ່ນີ້ນະ ເຮົາກະຄຸຍໄດ້ຢູ່ນະ ໄປກັນໄດ້. ໂດຍ. ໂອ້ ສະເໝີ. ແຕ່ຖ້າເກີດວ່າ ບໍ່ແມ່ນຖ້າເກີດ ກໍມີໜຸ່ມບາງຄົນກໍສົງໄສ ກໍຢາກຮູ້ເນາະ ວ່າຕ້ອງເຮັດວິທີໃດເນາະ ຕ້ອງເຮັດແບບໃດ ຈັ່ງຊິເອົາຊະນະແກ່ນ້ອງນ້ຳຢາດ ຈັ່ງຊີ້ຫັ້ນນະ ຈັ່ງຊິໄດ້ມາເປັນຊູ້ເປັນແຟນນ້ອງນ້ຳຢາດ ຈັ່ງຊີ້ນະ. ອໍ ກະຄືໃນໃຈກະຢາກແບບ ຢາກໃຫ້ເພິ່ນຈິງໃຈກັບເຮົາ ຫຼື ແບບວ່າ ແບບຢາກໃຫ້ຄຸຍກັບເພິ່ນຄົນດຽວ ກະແບບທັກມາສ່ວນຕົວແບບນີ້ນະ ແບບມາຄຸຍກັນກ່ອນແບບນີ້ນະ. ຄືນ້ອງຊິບອກເປັນການສ່ວນຕົວເອງແມ່ນບໍ່? ແມ່ນ. ກໍຄືຊິບອກໃນຄລິບກ່ອນ ມັນຄືຊິມີຫຼາຍຄົນແທ້ຊະເນາະ ເຮັດໃຫ້ເຫັນບໍ່? ຜູ້ນັ້ນກໍເຮັດ ຜູ້ເຮັດ ເອົ້າ ຄົນທີ່ລຳບາກໃຈຄືນ້ອງແຫຼະບັດນີ້ເນາະ ຊິເລືອກໃຜ ຈັກຊິເອົາໃຜ ເຮັດອັນດຽວກັນໝົດບັດນີ້. ອ່ະ ຕາມນັ້ນທຸກຄົນເນາະ ສຳລັບຜູ້ໃດທີ່ຢາກຮູ້ວ່ານ້ອງນ້ຳຢາດນີ້ມັກຄົນແບບໃດເນາະ ເອົາຊະນະເປັນນ້ອງແບບໃດ ທັກນ້ອງມາເປັນການສ່ວນຕົວໄດ້. ໂດຍ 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 ແຕ່ໜຸ່ມໂສດເພິ່ນກໍຄືຊິຮູ້ເນາະ ບັດນີ້ເນາະ. ແລະ ຖ້າແບບວ່າ FC ເນາະ ບາງຄົນ ຫຼືວ່າເຫັນແລ້ວຢາກມາຫານ້ອງອັນນີ້ນະ ສະດວກໃຫ້ມາຢູ່ບໍ່ຊັ້ນນະ? ໄດ້ ມາຫາໄດ້ ຢາກມາຫາຢູ່ໃນຮ້ານກໍມາໄດ້ ຍິນດີຕ້ອນຮັບ. ບາງຄົນກໍຢາກເຫັນຕົວຈິງ. ມີຕົວປອມຢູ່ບໍ່ນ້ອງລະ? ແບບມີຕົວຈິງ? ບໍ່ມີ ມີແຕ່ຕົວຈິງເລີຍ. ຢ້ານມີຕົວປົງຕົວປອມມາແບບນີ້ນະ. ໂດຍ ໂດຍ. ຄືວ່າຈັ່ງໃດ ເຮັດງານຢູ່ກໍມັນຍັງບໍ່ທັນມີເງິນເກັບບໍ່ ແບບວ່າພໍໄດ້ຊື້ໂທລະສັບໃໝ່ນີ້ນະ? ອັນນີ້ຍັງ ເພາະວ່າເງິນເດືອນຍັງບໍ່ອອກເດ້ ເງິນເດືອນອອກກະເດືອນໜ້າ. ເດືອນໜ້າມັນອອກ? ແມ່ນ ວັນທີ 1 ເດ້. ຖ້າເອົາງ່າຍໆ ເງິນເດືອນອອກກະ ຖ້າເປັນເງິນບາດເນາະ ມັນກະ 2500 ກະແລ້ວແຕ່ເຂົາຈະຊື້ ຈັກຊິວ່າແນວໃດ. ເງິນເດືອນ 2500. ແມ່ນ. ຄັນວ່າຊິຊື້ໂທລະສັບ ມັນກະໄດ້ອົດໄດ້ນີ້ເນາະ. ບໍ່ຈຸບຊ້ຳເດືອນໜຶ່ງ ບໍ່ຈຸບເນາະ. ມັນບໍ່ຈຸບຊ້ຳ ຫາໄປເລື້ອຍໆ ແບບນີ້ນະ. ແມ່ນ. ບາດເຮົາກໍສົມມຸດວ່າຊິເກັບໄວ້ ມັນກໍຕ້ອງມີການໃຊ້ຈ່າຍຫຍັງແດ່ເນາະ. ຄົນເຮົາແຕ່ລະມື້ຕ້ອງໄດ້ກິນນັ້ນກິນນີ້ ຕ້ອງມີກິນຕ້ອງມີໃຊ້ເນາະ. ກໍຄືເອົາງ່າຍໆ ເງິນເດືອນອອກມື້ກີ້ນີ້ ກໍຄືເຮົາກໍໄປແປງໂທລະສັບ ໜ້າຈໍມັນແບບວ່າ ຫຍັງວະ ມັນສຳຜັດຍາກ. ແມ່ນ ມັນສຳຜັດຍາກ. ເອົາງ່າຍໆ ຈໍເສື່ອມນະ ກໍປ່ຽນ ໄປປ່ຽນແລ້ວເງິນເດືອນມັນກໍອອກແລ້ວເຄິ່ງໜຶ່ງຫັ້ນນະ. ກໍໃຊ້ສ່ວນຕົວແບບ ເຮົາບາງທີເຫັນເສື້ອຜ້າແບບງາມຕົວໜຶ່ງກໍໄປຊື້ແບບນີ້ນະ ເຮົາມັກກໍມາໃສ່ ມັນກໍຍັງເຫຼືອເລັກໆນ້ອຍໆຫັ້ນນະ ເອົາງ່າຍໆກໍ. ແຕ່ແມ່ນກໍເບິ່ງມາຕາມເງິນເດືອນຫັ້ນແຫຼະເນາະ ເບິ່ງຕາມເງິນເດືອນ ສ່ອງມາ ມາເບິ່ງຄ່າເຄື່ອງຄ່າຂອງບາດນີ້ ນັບມື້ແຮງແພງຂຶ້ນເດ້ ຄ່າເຄື່ອງຄ່າຂອງນີ້. ແຕ່ຍັງບໍ່ທັນມີບໍ່ ແບບໜຸ່ມໄທແບບສະເໜີແບບ ຄົບກັບອ້າຍບໍ່ ປິດໃຈກັບອ້າຍບໍ່ ອັນທີ່ພ້ອມດູແລ ແລະ ຊັບພອດຕົວນ້ອງໃນທຸກໆເດືອນນີ້ ມີບໍ່ຄົນສະເໜີມາແບບນີ້? ອັນນີ້ບໍ່ ຍັງບໍ່ເຫັນມີເລີຍ. ຍັງບໍ່ມີບໍ່? ຍັງບໍ່ມີ. ຖ້າມີເດ ຖ້າສົມມຸດວ່າມີ ນ້ອງຈະພິຈາລະນາວ່າແນວໃດ? ຖ້າວ່າມີກະດີແບບນີ້ນະ ກະດີ ກະຈະໄດ້ມີຄົນແບບມາຊ່ອຍຫັ້ນນະ ຊ່ອຍຫາ ຊ່ອຍເຮົາແບບນີ້ນະ. ແຕ່ນ້ອງຊິຍອມປິດຈິດປິດໃຈກັບເພິ່ນບໍ່? ຍອມນະ ຄັນວ່າມີຄົນນັ້ນແບບພາສ້າງພາຫາແບບນີ້. ໂອເຄເນາະ ອັນນີ້ຖາມເຜື່ອໄວ້ ເຜື່ອວ່າມີຄົນຢາກຮູ້ ແລ້ວບໍ່ກ້າສະແດງອອກນະ. ກໍເລີຍຖາມໃຫ້ເພິ່ນ. ຕ້ອງມີຢູ່ແລ້ວເນາະ ບໍ່ແນ່ເດ້ ເພິ່ນອາດຊິແບບ ຖ້າເບິ່ງຄລິບຢູ່ ທາງນ້ອງເພິ່ນຊິຕອບແນວໃດເນາະ. ອໍ ຫຼືວ່າມີຄົນຂ້ອງໃຈແລ້ວບໍ່ເນາະ ກໍມີຄົນສົງໄສຢູ່. ໂດຍ ແຕ່ບາງຄົນກໍຄິດຫຼາຍ ອ້າຍອາຍຸຫຼາຍແລ້ວເນາະ 50 60 ແລ້ວ ນ້ອງຊິຈິງຈັງບໍ່ ຊີ້ນະ ຊິຫຼອກເອົາແຕ່ເງິນອ້າຍບໍ່ ປະມານນີ້ນະ ບາງຄົນນະເດ້ ບາງຄົນຕັ້ງຂໍ້ສົງໄສຕົວເອງຈັ່ງຊີ້ນະ. ແຕ່ຄືນ້ອງເອງກໍອາຍຸນີ້ບໍ່ກ່ຽວແມ່ນບໍ່ນີ້? ອັນນີ້ອາຍຸບໍ່ກ່ຽວ ຖ້າເພິ່ນຮັກຈິງ ແບບພ້ອມດູແລເຮົາ ຊັບພອດເຮົາ ເຮົາກະໂອເຄ ແບບຢາກໃຫ້ເຮົາແບບວ່າ ໃຫ້ປິດຄລິບບໍ່ ຫຼືຈັ່ງໃດ ແບບບໍ່ໃຫ້ເປີດໃຈເລີຍຫັ້ນນະ. ໂດຍ ໂດຍ ໂດຍ. ເຮົາກະໂອເຄພ້ອມຫັ້ນນະ ຖ້າວ່າເພິ່ນຊິພ້ອມດູແລ ຫຼືວ່າຊັບພອດເຮົາແບບນີ້ນະ. ໂດຍ. ອີກຢ່າງເຮົາກະຫາ ຕອນນີ້ກະຫາເງິນລົງໄທຢູ່ແບບນີ້ນະ ສົ່ງຕົວເອງລົງໄທ ແບບນີ້ ແບບປະສານແບບເລື່ອງໂທລະສັບ ແບບເລື່ອງຄອບຄົວຢູ່ໃນບ້ານບໍ່ແບບນີ້ນະ. ຄືນ້ອງນີ້ຫາເງິນລົງໄທຢູ່. ແມ່ນ. ມີບັດໄດ໋? ມີບັດແລ້ວ ເຮັດ MOU ແລ້ວ. ໂອ້ ຂາດແຕ່ເງິນຄ່າລົດ ຈ້າງລົດຈ້າງຫຍັງບໍ່ ແມ່ນບໍ່? ແມ່ນ ແລ້ວກະຊິ ອັນ ຫຍັງ ຫາເງິນຊື້ລົດໃຫ້ນ້ອງຮຽນຢູ່. ຈົນເງິນຊື້ລົດຈັກນີ້ບໍ່? ແມ່ນ. ໂອ້ ຄືນ້ອງນີ້ຍັງມີນ້ອງຢູ່ເນາະ? ແມ່ນ. ມີນ້ອງຈັກຄົນນ້ອງລະ? ມີນ້ອງຜູ້ດຽວນີ້ ຄືແບບວ່າ ແບບນີ້ແຫຼະ ມັນຢູ່ແບບວ່າ ງານກະຄືຢູ່ນີ້ເງິນເດືອນກະບໍ່ພຽງ ຖ້າຊິລົງໄທກະຂາດໆເຂີນໆ ແບບເງິນບໍ່ ຫຼືວ່າໂທລະສັບ ຖ້າເຮົາລົງໄປແລ້ວ ຕົວຄົນດຽວແລ້ວເຮົາຊິໄປຕັ້ງຫຼັກຢູ່ໃສ? ແລ້ວເຮົາກະຊິມີຢູ່ທີ່ບ້ານແບບຄືນ້ອງບໍ່ ສົ່ງນ້ອງຮຽນແບບນີ້ນະ. ຄືເຫດຜົນເນາະທຸກຄົນ. ແມ່ນ. ໂດຍ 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 ຕົວຄົນດຽວເນາະ ຢ່າງໜ້ອຍນີ້ເຮົາກໍຕ້ອງມີເງິນສັກສຳລອງສັກຫຼາຍເຕີບເນາະນ້ອງລະ. ແມ່ນ. ລົງໄປເພື່ອເຊົ່າຫ້ອງຢູ່ ງານການເຮົາຊິເປັນແນວໃດ ເຮົາຊິເຮັດໄດ້ບໍ່ເນາະ. ແມ່ນ. ກໍເອີ້ນວ່າມີໄວ້ກັນໄວ້ເນາະ ມັນຈະດີກວ່າ ເພາະເຮົາລົງໄປແລ້ວບໍ່ຮູ້ວ່າ ເຮົານີ້ຕ້ອງເຈີຫຍັງແດ່ເນາະ. ແມ່ນ. ຕ້ອງຜ່ານຫຍັງແດ່ ຕ້ອງເສຍຄ່າຫຍັງແດ່ຊີ້ນະ. ແຕ່ທາງນ້ອງນີ້ຢາກເຮັດງານຫຍັງລະ? ຖ້າຢູ່ໄທ ຖ້າລົງໄປຢູ່ໄທກໍຄືຮ້ານອາຫານ ຫຼືວ່າເປັນແບບຊ່ອຍຄົວບໍ່. ມັກຢູ່ຮ້ານອາຫານແບບວ່າອັນນັ້ນບໍ່ ແມ່ບ້ານ ກະຢາກລອງເບິ່ງຢູ່ ແຕ່ວ່າບໍ່ເຄີຍເຮັດແມ່ບ້ານຢູ່. ໂອ້ ແມ່ບ້ານບໍ່ເຄີຍເຮັດຈັກເທື່ອເນາະ. ແມ່ 4 ເດືອນນີ້ກະສົນໃຈບໍ່? ໄດ້ເປັນຫຍັງ ໄດ້ບໍ່? ສົນໃຈບໍ່? ຍັງແຕ່ ຍັງ ບາງທີກະຍັງລໍຖ້າເບິ່ງວ່າ ຮ້ານທີ່ເຮົາຢູ່ນີ້ເພິ່ນຊິລົງອາຫານເພີ່ມບໍ່ ຖ້າເພິ່ນບໍ່ລົງອາຫານເພີ່ມ ເຮົາກໍຊິໄດ້ທະຍອຍເກັບເງິນ ແລ້ວກໍໄປຫາເງິນລົງຢູ່ໄທ ເຮັດງານຢູ່ໄທຫັ້ນນະ ຊິໄດ້ມີເງິນເກັບຫຼາຍໆ ກັບເງິນເດືອນມັນກໍບໍ່ຄ່ອຍແພງຢູ່. ແມ່ນ ຄືເງິນເດືອນ ເອົາເວົ້າງ່າຍໆ ເດືອນໜຶ່ງໃຊ້ໄປຊິບໍ່ຢາກພໍນັ້ນລະ ເພາະວ່າຄ່າຂອງແພງເນາະ ທຸກມື້ນີ້ນະ. ກິນແຕ່ລະມື້ອີກ ຄືລົງໄປໄທກໍ ຈຸດປະສົງກໍຄືຢາກສົ່ງນ້ອງຮຽນ ແລ້ວກໍຫາເງິນຊື້ລົດໃຫ້ນ້ອງ. ແມ່ນ. ຖ້າເຈີແບບນີ້ໄດ້ຊະນ້ອງລະ ອັນນີ້ຖາມເປັນຕົວແທນເນາະ ຖ້າແບບວ່າມີໃຜຮັກເນາະ ແລະເພິ່ນຢາກໄດ້ນ້ອງນີ້ໄປເປັນລູກເປັນເມຍ ແລະພ້ອມທີ່ຈະດູແລນ້ອງ ແລະກະຄອບຄົວນ້ອງ ແລະເພິ່ນຊິມາຂໍກ່ອນຊີ້ ນ້ອງຊິພ້ອມຢູ່ບໍ່? ອໍ ແມ່ນຢູ່ບໍ່? ແມ່ນ ກະໄດ້ຄືກັນ. ໄດ້ຄືກັນແມ່ນບໍ່? ແມ່ນ ກະພ້ອມເລີຍ. ຖ້າເພິ່ນທັກມາ ຫຼືວ່າໂອ້ລົມແບບເຮົາບໍ່ ຫຼືວ່າຄົນເກົ່າທີ່ເຮົາເຄີຍຄຸຍແບບນີ້ບໍ່ ໃນເຟສ ໃນແຊັດ ໃນລາຍຄືກັນ ແບບວ່າເພິ່ນພ້ອມແບບບໍ່ຢາກໃຫ້ເຮົາເປີດໃຈຢູ່ໃນຄລິບ ຫຼືວ່າບໍ່ຢາກໃຫ້ເປີດຢູ່ໃນນັ້ນບໍ່ ພ້ອມຊິດູແລເຮົາ ຊັບພອດເຮົາ ເຮົາກະໂອເຄ ແບບເຮົາກະປິດເລີຍ ຢຸດປິດເລີຍ ເລີຍເນາະ ເພື່ອເພິ່ນເນາະ. ເພື່ອເພິ່ນນະ ເພິ່ນວ່າ ຖ້າເພິ່ນວ່າດູແລແບບວ່າພ້ອມຊັບພອດນີ້ນະ. ຖ້າເພິ່ນໄດ້ຄືເວົ້າເນາະ. ຖ້າເພິ່ນວ່າຈິງຈັງກັບເຮົາ. ໂດຍ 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 ເປັນສື່ກາງໃຫ້ເນາະ ສຳລັບໜຸ່ມທີ່ຈ້ອງມອງນ້ອງເພິ່ນຢູ່ ຫຼືວ່າຢາກເປັນ ເປັນຊູ້ເປັນແຊດ ເປັນຊູ້ເປັນແຟນກັບນ້ອງເພິ່ນເນາະ ນ້ອງເພິ່ນກະຍິນດີຕອບຮັບວ່າຊັ້ນຊະ ຖ້າເຮັດໄດ້ເນາະ. ແມ່ນຕາມຄືເຮົານີ້ເປັນຜູ້ຍິງຕົວນ້ອຍໆເນາະ ຫາເງິນດ້ວຍຕົນເອງ ທຸກມື້ເຮົາກໍຢາກມີຜູ້ຊາຍທີ່ເຂົ້າມາແລ້ວກໍດູແລເຮົາເນາະ ຊັບພອດເຮົາ ໃນເລື່ອງແບບ ເລື່ອງຄວາມຮັກແດ່ ບໍ່ວ່າຊິເປັນເລື່ອງການເງິນຫຍັງກໍແລ້ວແຕ່ ເອີ້ນວ່າຈັ່ງໃດ ເຮົາແບບໃຫ້ເຮົາເພິ່ງພາອາໄສໄດ້ຊັ້ນຊະເນາະ ແລ້ວກໍຄອບຄົວເຮົານີ້ກໍເພິ່ງພາໄດ້ຊີ້ນະ. ໂດຍ ໂດຍ ສະຫຼຸບຕອນນີ້ມີຄົນຄຸຍຢູ່ເນາະ ແຕ່ຍັງບໍ່ເຖິງຂັ້ນວ່າເປັນຊູ້ເປັນແຟນເນາະນ້ອງຫຼ້າ. ແມ່ນ. ໜຸ່ມໆຄົນໃດທີ່ວ່າຢາກທຳຄວາມຮູ້ຈັກກໍຍັງມີສິດຢູ່ເນາະ. ໂດຍ. ເປີດໂອກາດໃຫ້ ເປີດໂອກາດໃຫ້ໜຸ່ມໂສດ ແລ້ວກໍເປີດໂອກາດໃຫ້ຕົວເອງພ້ອມ. ແມ່ນ. ບາງທີຄົນທີ່ເຂົ້າມານຳຫຼັງອາດຈະດີກວ່າຄົນທີ່ເຂົ້າມາກ່ອນກໍມີ ອັນນີ້ເຮົາກໍຈັ່ງໃດ ບໍ່ສາມາດວ່າຊິຮູ້ໄດ້ວ່າໃຜເປັນໃຜເນາະ ວ່າໃຜຊິດີຫຼືບໍ່ດີເນາະ. ໂດຍ ເປັນເຊັ່ນແບບຄ່າສິນສອດນ້ອງນີ້ ພໍຮູ້ຢູ່ວ່າເທົ່າໃດນ້ອງຫຼ້າ? ຖ້າຢູ່ລາວເນາະ ກະຊິມີ ມັນຊິບໍ່ຫຼາຍນະ ແບບ ຄັນເປັນເງິນໄທກໍໜ້າຈະ 100,000 ຫຼື 200,000 ປະມານນີ້ ກັບຄຳເທົ່ານັ້ນ. ມີເທົ່ານີ້ແມ່ນບໍ່? ມີເທົ່ານີ້ ຄັນວ່າຢູ່ບ້ານເຮົາມັນກໍຊິບໍ່ຫຼາຍຂະໜາດນັ້ນ ແຕ່ອັນນີ້ເປັນຄົນລະປະເທດເດ້. ໂອ້ ເອີ້ນວ່າ ຖ້າວ່າເປັນໜຸ່ມໄທເນາະ ໜຸ່ມຝັ່ງໄທ ມັກຮັກຢາກມາແຕ່ງມາຂໍເນາະ ກໍຊິປະມານນີ້ແມ່ນບໍ່? ແມ່ນ. ປະມານ 100,000 ຫຼື 200,000 ເນາະ. ແມ່ນ. ທອງເດ້ຊັ້ນນ້ອງຫຼ້າ ປະມານຈັກບາດ? 2-3 ບາດນີ້ແຫຼະ ໂອເຄແລ້ວ ແບບເຮົາກໍ ແມ່ນ ຖ້າເຮົາຮັກເພິ່ນ ເຮົາກໍຊິເອົາບໍ່ຫຼາຍ. ກໍສະແດງວ່າຍັງບໍ່ຄົງທີ່ເນາະ. ແມ່ນ. ຖ້າສະແດງວ່າ ຖ້ານ້ອງນີ້ເຈີຜູ້ຊາຍຄົນນີ້ຄືດີ ຄືຖືກສະເປັກ ຄືເຮັດໃຫ້ນ້ອງນີ້ຄືມີຄວາມສຸກ ແລ້ວກໍກິນເຂົ້າບໍ່ແຊບ ນອນບໍ່ຫຼັບ ຈັ່ງໃດກໍຄິດຮອດ ຫ້ວຍ ເວົ້າເລື່ອງຄ່າດອງຄ່າສິນສອດນີ້ກໍ ຈາກ 10 ມັນກໍຊິຫຼຸດຢ່ອນລົງມາເດ້ບັດນີ້ເນາະ. ເອົາງ່າຍໆ ຖ້າເຮົາມາຫາກັນກະ ຄັນຖາມວ່າເຮົາກໍເອີ້ນເອົາມາຊຸມຄວາມຄວນຫັ້ນນະ ເອົາງ່າຍໆກະ ຖ້າເອີ້ນຫຼາຍເຮົາກໍ ເອົາງ່າຍໆ ຄົນທີ່ເຮົາມັກຫັ້ນນະ. ເພິ່ນສູ້ບໍ່ໄຫວ ສູ້ບໍ່ໄຫວ ແມ່ນ ເພິ່ນຊິໄປຈາກເຮົາເດ້ບັດນີ້. ເພິ່ນບໍ່ມີ ເຮົາບັດບໍ່ມີ ຖ້າເພິ່ນມີ ເຮົາບໍ່ມີເດ້ບັດ. ເຮົາຄິດແບບ ຖ້າເຂົາມາຂໍເຮົາແລ້ວ ທີ່ເຮົາໄປຢູ່ນຳເພິ່ນແບບນີ້ນະ ມັນກໍຕ້ອງມີແບບ ແບບໄປຢູ່ເຮືອນເພິ່ນແລ້ວແບບນີ້ນະ ເຮົາກໍຕ້ອງເກງໃຈນະ. ໂດຍ ໂດຍ ໂດຍ. ໄປຢູ່ນຳເພິ່ນໄດ້ແມ່ນບໍ່ນີ້ເນາະ? ໄດ້. ໄປສ້າງຄອບຄົວນຳເພິ່ນໄດ້ເນາະ. ຄືຊິຖືກໃຈໜຸ່ມໄທຫຼາຍຄົນຢູ່ດອກ ການທີ່ວ່າໄປຢູ່ນຳເພິ່ນໄດ້ປະມານນີ້ເນາະ. ໂດຍ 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 ກໍຖືວ່າມື້ນີ້ກໍບໍ່ມີຫຍັງຫຼາຍເນາະ ກໍເປັນສື່ກາງ ເປັນສື່ກາງໃຫ້ໜຸ່ມໄທກໍຊິໄດ້ຫາຍຂ້ອງໃຈ ແລ້ວກໍຊິໄດ້ຫາຍແບບຫຍັງ ຄິດເອງເອີເອງເນາະ ທີ່ຢ້ານນ້ອງນ້ຳຢາດຕິເລື່ອງອາຍຸບໍ່ ຫຼືວ່າຕິເລື່ອງໜ້າຕາບໍ່ເນາະ. ນ້ອງນ້ຳຢາດເພິ່ນບໍ່ໄດ້ລະບຸຢູ່ແລ້ວ ຕົວນີ້ເພິ່ນເນັ້ນແຕ່ວ່າຄົນທີ່ເຂົ້າມານີ້ຊິມີຄວາມຈິງໃຈສ່ຳໃດ ແລະ ຮັກໂຕນ້ອງເພິ່ນສ່ຳໃດເນາະ ແລະ ຊິດູແລນ້ອງເພິ່ນໄດ້ບໍ່ ຫຼືວ່າພ້ອມທີ່ຈະສ້າງສາໄປນຳກັນບໍ່ເນາະ. ນ້ອງເພິ່ນເນັ້ນແຕ່ຈຸດນີ້ທຸກຄົນ. ກໍເປັນກຳລັງໃຈໃຫ້ທັງນ້ອງນ້ຳຢາດ ແລະ ກໍທັງໜຸ່ມໂສດເນາະ ທີ່ໄດ້ໂອ້ລົມກັນນັ້ນແຫຼະ ກໍຂໍໃຫ້ສົມຫວັງສົມຫວັງເນາະ. ໂດຍ ກໍຄືຊິບໍ່ມີຫຍັງຫຼາຍ ມື້ນີ້ກໍຊິໄດ້ຂໍປິດຄລິບ ຂໍລາກ່ອນເນາະ ແລ້ວພົບກັນໃນມື້ໜ້າເນາະ. ໂດຍ ສະບາຍດີ. ສະບາຍດີ.